ວິນາທີນີ້ຄົງຈະບໍ່ມີສະຖານທີ່ໃດຮ້ອນແຮງໄປກວ່າສະຖານທີ່ນີ້ອີກລະ. ຮ້ອນແຮງຍິ່ງກວ່າອາກາດໃນຕອນນີ້ອີກ. ຫຼາຍຄົນກະຄົງຈະໄດ້ໄປຖ່າຍຮູບ ແລະກະຮູ້ຈັກສະຖານທີ່ນີ້ໄປແລ້ວ. ທາງເສັ້ນນີ້ຕັ້ງຢູ່ຂ້າງໆກັບປະຕູໄຊ, ເບື້ອງຂວາຕິດກັບວັດທາດຝຸ່ນ, ເບື້ອງຊ້າຍຕິດກັບສຳນັກງານປົກຄອງນະຄອນຫຼວງ. ກາຍເປັນສະຖານທີ່ໄວຣັລ, ກາຍເປັນສະຖານທີ່ຍອດນິຍົມໃນຕອນນີ້ ດ້ວຍຄວາມສວຍງາມຂອງດອກຄູນຢູ່ສອງຂ້າງທາງ ທີ່ພວມກຳລັງເບັ່ງບານສູ່ອາກາດທີ່ຮ້ອນເອົ້າໃນຕອນນີ້, ເຊິ່ງກະບົ່ງບອກເຖິງລະດູແລ້ງຢ່າງເຕັມຕົວ. ດອກຄູນຈະເລີ່ມເບັ່ງບານອອກດອກແມ່ນເດືອນ 2 ຫາເດືອນ 5 ແຕ່ວ່າຊ່ວງທີ່ມັນເບັ່ງບານຫຼາຍທີ່ສຸດ ແລະກະງາມທີ່ສຸດ ແມ່ນຈະເປັນເດືອນ 4 ເດືອນເມສານີ້ ຫຼືວ່າຊ່ວງທີ່ຈະໃກ້ໆຮອດປີໃໝ່ລາວ, ເຊິ່ງເປັນດອກໄມ້ທີ່ສູ້ອາກາດຮ້ອນໄດ້ດີເລີຍ ແລະກະຍັງເປັນດອກໄມ້ທີ່ບົ່ງບອກເຖິງວ່າໃກ້ຈະຮອດປີໃໝ່ສົງການ ລະດູແຫ່ງການຫຼິ້ນນ້ຳ. ດອກຂອງມັນຈະເປັນສີເຫຼືອງອາລ່າມ ງາມເປັນຕາສະອອນຂະໜາດ. ຍິ່ງມາຖ່າຍຮູບແລ້ວເຫັນແບັກກຣາວເປັນປະຕູໄຊ ກະຍິ່ງງາມເຂົ້າໄປກັນໃຫຍ່. ສຳລັບທາງເສັ້ນນີ້ ບໍ່ວ່າເຈົ້າຊິຢືນຖ່າຍຮູບຢູ່ແຄມທາງ ມຸມໃດແຈໃດ ເຈົ້າກະຊິເຫັນດອກຄູນເບັ່ງບານຕະຫຼອດເສັ້ນທາງເລີຍ ຈົນກາຍເປັນເສັ້ນທາງທີ່ມີສະເໜ່ທີ່ສຸດແຫ່ງໜຶ່ງໃນຕົວເມືອງນະຄອນຫຼວງເລີຍ. ແລະຂ້ອຍກະເຊື່ອວ່າຫຼາຍຄົນເຫັນວິດີໂອສະຖານທີ່ນີ້ ວ່ອນເຕັມໄປທົ່ວໂຊຊຽວເລີຍ ຈົນຂ້ອຍກະອົດໃຈບໍ່ໄຫວທີ່ຈະບໍ່ມາຖ່າຍສະຖານທີ່ນີ້. ເປັນຈຸດເຊັກອິນໃໝ່ໃຫ້ໄວລຸ້ນທົ່ວນະຄອນຫຼວງເປັນຕ້ອງມາ. ຖ້າໃຜຄິດທີ່ຈະໄປຖ່າຍຮູບ ຫຼື ຖ່າຍວິດີໂອ ແມ່ນແນະນຳໃຫ້ໄປຊ່ວງນີ້. ຖ້າວ່າເຈົ້າຊິໄປຊ່ວງທ້າຍເດືອນ 4 ເດືອນເມສາແລ້ວສົງການ ແມ່ນດອກຄູນອາດຈະຫຼົ່ນໄປໝົດແລ້ວ. ສະນັ້ນແມ່ນໄປຊ່ວງນີ້ດີທີ່ສຸດ. ໄປຊ່ວງນີ້ກໍຄືຫຼາຍຄົນຮູ້ ອາກາດຮ້ອນເອົ້າຂະໜາດຊ່ວງນີ້ ແລະຄົນກໍຫຼາຍ. ເຖິງແມ່ນວ່າອາກາດຈະຮ້ອນປານໃດ ແຕ່ຄົນໄປຖ່າຍຮູບນີ້ ຕະຫຼອດສອງຂ້າງທາງນີ້ແມ່ນລຽນກັນໄປຈົນເກືອບຮອດປະຕູໄຊເລີຍ. ໂດຍສະເພາະໂມງທີ່ຂ້ອຍໄປນີ້ແມ່ນ 12 ໂມງຫາ 1 ໂມງ ຮ້ອນເອົ້າຂະໜາດຕອນນີ້ ແຕ່ວ່າຄົນຖ່າຍຮູບຖືວ່າບໍ່ຂາດສາຍເລີຍ. ສົມກັບເປັນສະຖານທີ່ຍອດນິຍົມ, ສະຖານທີ່ຮອດຮິດ, ສະຖານທີ່ເຊັກອິນທີ່ຮ້ອນແຮງຍິ່ງກວ່າແດດໃນຕອນນີ້ອີ່ຫຼີ. ຖ້າເວົ້າພາສາໄທໄດ້ກໍຊິບອກວ່າ ຜົມລັກຄູນ, ຄູນທີ່ແປວ່າດອກຄູນ, ສ່ວນຄູນທີ່ແປວ່າເຈົ້າກໍອາດຈະຍ່າງນາ. ນີ້ເປັນໃດມຸກຂ້ອຍ? ເອົາເປັນວ່າໃຜບໍ່ໄປນີ້ຕົກເທຣນສຸດໆ. ຖ້າວ່າເຈົ້າຊິໄປຕອນເຊົ້າຫຼືຕອນແລງນີ້ ຂ້ອຍບອກເລີຍວ່າຄົນຫຼາຍຍິ່ງກວ່ານີ້ອີກ, ຍິ່ງກວ່າເຫັນໃນວິດີໂອອີກ. ບ່ອນທີ່ງາມທີ່ສຸດແມ່ນຈະຢູ່ເຄິ່ງກາງທາງເສັ້ນນີ້, ແຕ່ວ່າຄົນຈະຫຼາຍໜ້ອຍໜຶ່ງ. ສະນັ້ນຖ້າຢາກໄດ້ຮູບງາມກໍຕ້ອງລໍໜ້ອຍໜຶ່ງ, ແຕ່ຂ້ອຍຮັບຮອງເລີຍວ່າການທີ່ເຈົ້າລໍ ເຈົ້າຈະໄດ້ຮູບທີ່ງາມທີ່ສຸດເລີຍ. ບໍ່ຮູ້ວ່າຄົນທີ່ເບິ່ງວິດີໂອນີ້ຢູ່ມີໃຜໄປແດ່ແລ້ວ? ຖ້າວ່າໄປແລ້ວມາຄອມເມັນບອກກັນແດ່ ໄດ້ຮູບງາມປານໃດ ຫຼືວ່າເອົາຮູບມາຄອມເມັນອວດກັນກໍໄດ້. ມື້ທີ່ຂ້ອຍໄປນີ້ກໍມີຄົນດັງໄປຖ່າຍຄືກັນ. ນີ້ພໍ່ຄ້າໂຈ, ຂ້ອຍຮູ້ຈັກລາວ ແຕ່ລາວບໍ່ຮູ້ຈັກຂ້ອຍ. ລາວກໍເປັນຄົນໜຶ່ງທີ່ມີກະແສຮ້ອນແຮງທີ່ສຸດໃນຕອນນີ້ ບໍ່ແພ້ສະຖານທີ່ນີ້ເລີຍ. ຕອນນີ້ຂ້ອຍກໍຍັງລໍເບິ່ງວິດີໂອທີ່ລາວໄປຖ່າຍຢູ່. ບໍ່ຮ້າຍກັນຕິພໍ່ຄ້າໂຈລັກຖ່າຍວິດີໂອມາລົງ? ເອົາເປັນວ່າຂໍອະນຸຍາດເດີພໍ່ຄ້າໂຈເດີ, ຖ້າເຫັນວິດີໂອກໍຂໍອະນຸຍາດ. ປີໃໝ່ລາວກໍຫຍັບໃກ້ໝໍ້ເຂົ້າມາແລ້ວ, ໃຜໄປໃສມາໃສກໍຂໍໃຫ້ເດີນທາງປອດໄພເດີ. ເມົາບໍ່ຂັບ, ໄປຫຼິ້ນໄປທ່ຽວຢ່າງມີສະຕິ. ຈັ່ງໃດກໍຝາກສະບາຍດີປີໃໝ່ໝົດທຸກຜູ້ທຸກຄົນທີ່ຮັບຊົມວິດີໂອນີ້. ສະບາຍດີປີໃໝ່ລາວ, ໂຊກໝານລ່ຳລວຍ, ເງິນທອງໄຫຼມາເທມາເດີ.